ສະບາຍດີເດີພີ່ນ້ອງ, ອັນນີ້ກະຊິເປັນຕອນເຊົ້າ ປະມານ 6 ໂມງເຄິ່ງ ຢູ່ທາງໜ້າໂຮງແຮມທີ່ເຮົາໄດ້ມາເຊົ່າ Central Boutique Hotel ຄືນໜຶ່ງ 17 ໂດລາ. ອັນນີ້ກະຊິຢູ່ບ້ານສີບຸນເຮືອງ. ດຽວນີ້ເຮົາກະຊິອອກໄປຍ່າງເລ່ນເນາະ ຕອນເຊົ້າ ກິນອາກາດສົດ. ລົດກໍຍັງບໍ່ຫຼາຍ. ຕົ້ນຈຳປາ. ອັນນີ້ຊິເປັນໂຮງແຮມຈຽງສອງ ຄືນໜຶ່ງປະມານໝ່ອງ 20 ໂດລາໂຕນີ້ 20 ປາຍໂດລາເນາະ. ຕາມທາງ. ຕົ້ນດອກຈຳປີ. ດຽວນີ້ຍ່າງອອກມາຮອດປະຕູໄຊພາກ ນີ້ເພິ່ນກໍຍັງປິດຢູ່ເນາະ ເປັນຕະຫຼາດຢູ່ປະຕູໄຊ. ນີ້ກໍຊິເປັນບ່ອນຮົ່ມ ມີຄົນມານັ່ງມານອນພັກຜ່ອນ. ທາງເພິ່ນຊິເປັນ water fountain. ມີຄົນມາຍ່າງມາແລ່ນ. ອ້າວ ສະບາຍດີ ລັດ. ສະບາຍດີ. ບໍ່ໄດ້ເຫັນດົນລະ ເປັນຈັ່ງໃດ? ມາຍ່າງຢູ່ຫວາ? ມາ ຂ້ອຍສ່ວນຫຼາຍມາແຕ່ຕອນເຊົ້າໆ ຂ້ອຍ. ອໍ ວ່າບໍ່ເຫັນເນາະ. ຫາກໍມາຫວາເຈົ້າ? ມາເຊົ້າຄືກັນ ດຽວເລາະຕິ ເລາະຢູ່ແຖວນີ້ແຫຼະ. ໂອ້ ຂີ່ກັນບໍ່? ມາຕີດອກຕີໄກ່ ເອັກເຊີໄຊ. ໂອ້ ເອົາ ຂີ່ລົດຖີບມາໃຫ້ເນາະ. ກ້ອງຄັກບໍ່? ກ້ອງໄດ້ເລື່ອງເລີຍເນາະ. ເອົາ ຖ່າຍ. ເດ້ ຍ່າງໄປ. ໂອ້ sorry. ຊິຍ່າງໄປທາງພີ້ກ່ອນ ຍ່າງອອກກຳລັງກາຍຈັກໜ້ອຍ. ໂອເຄ ດຽວພໍ້ກັນ. ໂອເຄ. ເປັນແບບລົດທີ່ເພິ່ນມາຖ່າຍຮູບເນາະ ເພິ່ນເປັນນັກຖ່າຍກ້ອງ ຖ່າຍຮູບໃຫ້ຄົນມາທ່ອງທ່ຽວ. ມີຫຼາຍເນາະ ຄົນ photographer ເພິ່ນເປັນນັກຖ່າຍຮູບໃຫ້ຄົນທ່ອງທ່ຽວ. ລາຄາກໍບໍ່ໄດ້ແພງເນາະ ເພິ່ນເອົານຳ ຮູບໜຶ່ງປະມານໝ່ອງ 35 ຫຼື 40 ພັນກີບ. ນີ້ລະພີ່ນ້ອງ ຕອນເຊົ້າໆ ອອກມາຍ່າງຫຼິ້ນເນາະ ຍ່າງກິນອາກາດສົດ ແລ້ວກະຍ່າງເອັກເຊີໄຊ. ບາງຄົນຊິຄອມເມັນເຂົ້າມາວ່າ ໂອ້ ແມ່ນຫຍັງຄືໄປຖ່າຍແຕ່ບ່ອນເກົ່າ ວ່າຊັ້ນ. ກະສ່ວນຫຼາຍເຮົາບໍ່ໄດ້ໄປທ່ຽວບ່ອນໃດເນາະ ເຮົາມານີ້ກະຕ່າງມາຢູ່ ມາເບິ່ງບ້ານເມືອງເຮົາ ແລ້ວກະເຮົາມາຖ່າຍນີ້ກະຫຼາຍເທື່ອແລ້ວເນາະ ຫາກແຕ່ວ່າເປັນປະຕູໄຊບໍ ທາດຫຼວງ ຫຼາຍບ່ອນເນາະ ເຮົາເບິ່ງແບບບໍ່ມີເບື່ອ. ອັນນີ້ກະຊິເປັນບ່ອນ attraction ທີ່ tourist ເພິ່ນມັກມາເບິ່ງ ເບິ່ງບໍ່ມີເບື່ອເນາະ. ເບິ່ງນົກ ໂອ້ ນົກອັນນີ້ຄືມາຫຼາຍແທ້ວະ. ໂອ້ ເພິ່ນເຮັດຮັງ. ໂອ້ ນົກຫຼາຍ. ນີ້ລະ ເຮົາໄດ້ມາເບິ່ງລະ ມາເຫັນອີກກະບໍ່ມີເບື່ອເນາະ. ມີນົກ. ນົກຫຼາຍໂຕ. ເປັນທາງໄປຕະຫຼາດເຊົ້າ. ຕົ້ນດອກຄູນ ຕົ້ນດອກຈຳປາ. ກ້ວຍຫຍັງ ຫາກະປີ້ງເນາະ. ກ້ວຍຫາກະປີ້ງ ກ້ວຍບ້ານໄດ້ຊື້ງ່າຍ. ໂອ້ ກ້ວຍຫາກະປອກໃສ່ແກະ. ປີ້ງດົນປານໃດນີ້ສຸກນີ້? ໂອ້ ເປັນຊົ່ວໂມງປາຍພຸ້ນນະ. ຊົ່ວໂມງປາຍພຸ້ນນະ. ແມ່ນ. ໂອ້ ໃຫ້ມັນແຫ້ງ ມັນຈັ່ງຄ່ອຍໄດ້ເຄຍໄຟໃສ່. ໝາກສາລີນີ້ສຸກແລ້ວ. ເອົາໃຫ້ອັນໜຶ່ງເດີ. ປອກໄດ້ໄວ. ບໍ່ປອກກໍໄດ້. ພໍດີນ້ຳຕຸກໜຶ່ງເລີຍ. ໂອ້ ໂອເຄ ໂອເຄ. ນີ້ ໃບຫ້າ ບໍ່ທອນກໍໄດ້ ບໍ່ທອນກໍໄດ້. ໂອເຄ. ຍ່າງເມື່ອຍ ເຮົາເລີຍມາຊື້ນ້ຳ ນ້ຳເຢັນໆກິນເນາະ. ຕຸກໜຶ່ງ 6000. ຂາຍອັນນ່າ ອີ່ຫຍັງແດ່ ເຂົ້າຈີ່ປາເຕ້ນຳບໍ່? ເຂົ້າຈີ່ປາເຕ້ ແລ້ວກໍເຂົ້າ ໂອ້ ມີເຂົ້າ ເຂົ້າໝູ. ອັນນີ້ເປັນ ເຂົ້າມັນໄກ່ ເຂົ້າມັນໄກ່. ໝົດແລ້ວ ເຫຼືອແຕ່ມັນໄກ່ໜ້ອຍດຽວ. ຂາຍອັນເທົ່າໃດນີ້? ກ່ອງລະ 20000. 20000 ເນາະ. ໂອ້ ເຂົ້າຈີ່ປາເຕ້ເດ ຂາຍແບບໃດ? ກ້ອນ 40 ເຄິ່ງໜຶ່ງກໍໄດ້ ເຄິ່ງໜຶ່ງ 20000. ໂອເຄ ເອົາເຂົ້າຈີ່ປາເຕ້ເຄິ່ງໜຶ່ງ ແລ້ວເອົາອັນນີ້ອັນໜຶ່ງເດີ ເອົາມັນໄກ່ອັນໜຶ່ງ. ໃສ່ເຜັດອັນໜຶ່ງກໍໄດ້ບໍ່? ເອີ ເອົາເຜັດໂລດ. ດຽວເຂົ້າມັນໄກ່ ເອົາເຂົ້າຈີ່ຫວາ? ມາແຕ່ເຊົ້າໜ້ອຍໜຶ່ງ ບ້ານຢູ່ໃກ້ໆນີ້ ມາສວນແລ້ວບໍ່ທັນ. ອີຫຍັງເບິດ? ອັນນັ້ນຊູຊິ ຊູຊິ. ໂອ້ ຊູຊິແບບນີ້ເລີຍ ທີ່ນັກຮຽນມັກກິນຫັ້ນນະ. ໂອ້ ຂາຍດີເນາະ. ນີ້ເຂົາສັ່ງຊື້ໝົດແລ້ວ. ຕອນເຊົ້າຂາຍດີເລີຍ. ແມ່ນ. ເປັນເທົ່າໃດ? ຫຼາຍນັກຮຽນ. 40 ນະ. ນີ້ໃກ້ໂຮງຮຽນເລີຍເນາະ. ເຂົ້າຈີ່ປາເຕ້ຫວາ ແຊບພໍດີ. ກ່ອງໃດ ກ່ອງໃດກໍໄດ້ຫວາ? ຕອນນີ້ຫວາ? ໄດ້ເຂົ້າມັນໄກ່ກັບເຂົ້າຈີ່ປາເຕ້. ເຈົ້າໄປຍັງບໍ່? ໄປຊິບໍ່? ຂາຍນ້ຳຢູ່ບໍ່? ນ້ຳ ນ້ຳບໍ່ໄດ້ຂາຍ ບໍ່ໄດ້ຂາຍເນາະ. ໂອເຄ ບິງກູ ບິງກູ ບິງຈີເດ້. ໂອເຄ ຂອບໃຈ. າຍຫຼາຍສິ່ງຫຼາຍຢ່າງເນາະ. ແຕ່ວ່າສຳລັບເຮົາບໍ່ກິນຫຼາຍເນາະ. ອັນນີ້ກໍເຫຼືອເຟືອລະ. ຂາຍລົດຈັກ. ນ້ຳຕຸກນີ້ 5000 ຕຸກໃຫຍ່ 8000 ຕຸກ 5000. ເອົາຕົວເຮືອໄທຫັ້ນແຫຼະ ເອົາເຮືອໄທຫັ້ນແຫຼະ. ໂອເຄ ຂອບໃຈ. ດຽວນີ້ເຮົາຍ່າງລັດມາທາງບ້ານໂພນສະອາດ. ຊິຍ່າງກັບໄປໂຮເທວຂອງເຮົາ. ແຖວນີ້ກໍຊິມີແຕ່ທະນາຄານ. ອ້າວ ຮະ ໄປໃສ? ຈອດ ຈອດໄໝ ຈອດ ມາເຈີສະຫວັນບ້ານເຮົາ. ມາແຕ່ໃສ? ໄປວຽກ ໄປວຽກ. ໂອ້ ຍັງນີ້ໄດ້ຊື້ອັນນ່າ ເຂົ້າອັນນ່າ ເຂົ້າມັນໄກ່ກັບເຂົ້າຈີ່ປາເຕ້ ກິນບໍ່? ຮະ ບໍ່ ຂ້ອຍຊິກິນອັນໜຶ່ງ. ເອົາ ເຈົ້າຢາກໄດ້ໂຕໃດນີ້? ຂ້ອຍຊິໃຫ້ເຈົ້າໂລດອັນໜຶ່ງ. ຂ້ອຍບໍ່ກິນຫຼາຍ. ບາງຢ່າງນີ້ໄປຊື້ນ້ຳກັບບັກສາລີ ແລ້ວມີຜູ້ໜຶ່ງຂຶ້ນມາຂໍ ລາວວ່າ ຂໍກິນນ້ຳໄດ້ໄໝ? ແລ້ວຂ້ອຍກໍເລີຍເອົານ້ຳໃຫ້ລາວ ເອົາບັກສາລີໃຫ້ພ້ອມ. ເຈົ້າບໍ່ຊື້ເຂົ້າໃຫ້ລາວຊະ? ບໍ່ ອັນນັ້ນນະ ອັນນີ້ຫາກໍຊື້ເດ້. ເຈົ້າຊິເອົາຫຍັງເອົາໂລດ ເລືອກເອົາໂລດ. ອໍ ເຈົ້າບໍ່ກິນຫຍັງເອົາໄໝ? ບໍ່ ຂ້ອຍກິນໂຕໃດກໍໄດ້ ເອົາໂລດ. ຢາກເຂົ້າຈີ່ປາເຕ້ເອົາໂລດ. ໂອເຄ ເອົາເຂົ້າຈີ່ປາເຕ້. ມາແຕ່ວຽກ ເຮັດວຽກຢູ່ໃສນີ້? ອໍ ຂ້ອຍເຮັດວຽກຢູ່ນາໄຊ. ເຮັດວຽກຢູ່ນາໄຊ. ໂອ້ ໄປຄລີນບໍ່? ຈ້າ. ໂອ້ ນີ້ເດີພີ່ນ້ອງ ຊ່ອງສະຫວັນບ້ານເຮົາ ເພິ່ນຫາກໍມາແຕ່ເຮັດວຽກ. ກຳລັງຊິໄປວຽກ. ເປັນແມ່ບ້ານເນາະ. ພາໄປສົ່ງອັນລູກສອງຄົນນັ້ນແຫຼະ ພາໄປສົ່ງລູກສອງຄົນແລ້ວກຳລັງຊິໄປວຽກ. ໂອ້ ສົ່ງລູກສອງຄົນ. ແລ້ວໄປເຈີຄົນບ້ານນອກ. ເຮົາກໍຍ່າງມາແຕ່ຫຼາຍບ່ອນ. ອໍ ໂອເຄ ວຽກເຈົ້າວຽກແມ່ບ້ານເນາະ. ໂອ້ ນີ້ແຫຼະພີ່ນ້ອງ ຊ່ອງຂອງເພິ່ນ ເພິ່ນກໍບີຊີນຳວຽກນຳງານ. ແມ່ນ. ສົ່ງລູກ ແມ່ນ. ສົ່ງລູກໄປໂຮງຮຽນ ຮັບລູກຈາກໂຮງຮຽນ. ແມ່ນ. ກັບວຽກ ກັບວຽກ. ບັດນີ້ຊິໄປໃສຕໍ່ນີ້? ກັບບ້ານ. ກັບບ້ານເນາະ. ແລ້ວຈຶ່ງໄປວຽກຕໍ່. ກັບບ້ານແລ້ວໄປວຽກຕໍ່. ປາໂທ້ ນີ້ແຫຼະຊີວິດຢູ່ ບໍ່ໄດ້ສະບາຍຢູ່. ຊີວິດຢູ່ປະເທດລາວເນາະ. ກໍບໍ່ແມ່ນງ່າຍໆ ແມ່ນ ຄືບາງຄົນຄິດ. ກໍບໍ່ແມ່ນ ແມ່ນ. ຕ້ອງໄດ້ເຮັດວຽກ ຕ້ອງໄດ້ຫາເງິນ. ຕ້ອງໄດ້ຫາເງິນຕະຫຼອດ. ສຳລັບຄົນມີເງິນນັ້ນນະສະບາຍເນາະ. ຄົນມີເງິນສະບາຍ. ລົດມາຫຼາຍ. ອັນນີ້ກໍຊິເປັນ ອັນນີ້ບໍ່? ອັນນີ້ບ້ານໂພນສະອາດ. ບ້ານໂພນສະອາດເນາະ. ເມືອງໄຊເສດຖາ. ເມືອງໄຊເສດຖາ. ໂດຍ ອັນນີ້ກໍເປັນຕີຮາວ. ໂອ້ ເປັນທະນາຄານບໍ່? ບໍ່ ເປັນຄ້າຍໆກັບເປັນເທັກ ເປັນບາ. ໂອ້ ເປັນເທັກເປັນບາ. ແມ່ນ ອັນນີ້ທະນາຄານ ອັນນີ້ທະນາຄານ. ໂອ້ ອັນນີ້ທະນາຄານນີ້ເນາະ. ທະນາຄານ ອັນນີ້ທະນາຄານລາວຈີນ. ທະນາຄານລາວຈີນ. ແມ່ນ. ເອີ ບ່ອນນີ້ເຮົາເຄີຍມາແຕກເງິນເລື້ອຍໆນີ້. ອໍ ເຈົ້າໄປແຕກເງິນຢູ່ບ່ອນນີ້ຫວາ? ເອີ. ຕໍ່ໄປພຸ້ນກໍເປັນບ້ານສີບຸນເຮືອງເນາະ. ເອີ ຕົວນັ້ນເປັນບ້ານ. ບັດນີ້ກໍຊິໄດ້ກັບໂຮເທວແລ້ວບັດນີ້ນະ. ເດີ ຂອບໃຈເດີ. ໂອເຄ ບໍ່ເປັນຫຍັງ. ໄປວຽກກ່ອນ. ໂອເຄ ໂອເຄ ກັບເມືອບ້ານແລ້ວໄປວຽກຕໍ່ເນາະ. ແມ່ນ. ໂອ້ ໄປວຽກແລ້ວກໍໄປຮັບລູກ. ແມ່ນ. ຈະວົນໄປວົນມາ. ວົນໄປວົນມາເນາະ. ແມ່ນ. ເອີ ອ່ະ ໂອເຄ ບາຍບາຍ. ໂອເຄ ບາຍບາຍ ເຈີກັນ ເຈີກັນໃໝ່. ຂອບໃຈເດີ. ໂອເຄ ບໍ່ເປັນຫຍັງ. ໂອເຄ. ຂ້ອຍບໍ່ໄດ້ຕັ້ງໃຈວ່າຊິມາເຈີເຈົ້າ. ເອີ ບໍ່ໄດ້ຕັ້ງໃຈວ່າຊິມາເຈີ. ຫາກແຕ່ວ່າຂ້ອຍຍ່າງຢູ່ບໍລິເວນນີ້ຕະຫຼອດເດ້. ອໍ ເອີ ເຈົ້າພັກຢູ່ນີ້ຫວາ? ພັກຢູ່ອັນນ່າ Central Boutique Hotel. ໂອເຄ. ບ້ານຂອງເພິ່ນຊິຢູ່ອັນນ່າ ຢູ່ທາງໃນຫັ້ນເນາະ. ອັນນັ້ນກໍເປັນລາວຢູທູບເບີ ຊ່ອງສະຫວັນບ້ານເຮົາ. ຍ່າງມາຮອດນີ້ກໍຊິເປັນໂຮງແຮມໂຊກໄຊພອນ. ໂຕນີ້ເຮົາກະເຄີຍມາພັກເຊົາເນາະ ຄືນໜຶ່ງ 13 ໂດລາໂຕນີ້. ແຕ່ວ່າດຽວນີ້ເຮົາໄປເຊົ່າໂຕໃໝ່ຕະຫຼອດເນາະ. ຢູ່ບ່ອນໃໝ່ເລື້ອຍໆ. ເຂົ້າມາກໍເປັນຮ້ານເຂົ້າປຽກແມ່ເຕັງເດ້ ຮ້ານເຂົ້າປຽກທີ່ມີຊື່ສຽງດັງ. ເດ້ ອັນນີ້ກໍຊິເປັນໂຮງແຮມທີ່ເຮົາມາເຊົ່າ ຄືນໜຶ່ງ 17 ໂດລາກັບ 80 ເຊັນ. Central Boutique Hotel. ໂອເຄ ເຮົາເຂົ້າມາໃນຫ້ອງໂຮເທວຂອງເຮົາ ແລະ ວິດີໂອນີ້ເຮົາກະຊິຕ່າງເຮັດໂຮເທວຣີວິວໃຫ້ພີ່ນ້ອງໄດ້ເບິ່ງເລີຍ ເພາະວ່າມີ FC ເພິ່ນຂໍມາເນາະ ເພິ່ນຢາກເຫັນວ່າໂຮເທວຢູ່ປະເທດລາວເປັນແບບໃດ. 17 ດອນກັບ 80 ເຊັນ ໄລ່ທຸກສິ່ງທຸກຢ່າງເນາະ. ເພິ່ນກໍມີທີວີ ມີຕູ້ເຢັນ ມີເອຊີ ແລ້ວກໍມີຕຽງໃຫຍ່. ເຮົາມາເຊົ່ານີ້ຄືນທີສາມແລ້ວ ໂຕນີ້ຄືນທີສາມແລ້ວ. ແລ້ວເພິ່ນກໍມີຫ້ອງນ້ຳທຳມະດາເນາະ nothing special ຫ້ອງນ້ຳອັນຕາມພີ່ນ້ອງເຄີຍເຫັນລະ ຫ້ອງນ້ຳຢູ່ປະເທດລາວເນາະ. ນີ້ສຳລັບເຮົາກະຄິດວ່າໂອເຄ 17 ດອນກັບ 80 ເຊັນ. ອັນນີ້ກະຊິຢູ່ຊັ້ນສອງ ແລ້ວກະຄັນຊິເວົ້າເລື່ອງວິວກະບໍ່ມີຫຍັງຫຼາຍເນາະ. ອັນ ເຮົາມາເບິ່ງວິນໂດນີ້ກະບໍ່ມີຫຍັງເປັນຕາເບິ່ງເນາະ. ສຳລັບເຮົາແບບມາພັກເຊົາ ພັກນອນຊື່ໆ. ອັນນີ້ກະຊິຢູ່ບ້ານສີບຸນເຮືອງ ແລ້ວກະເປັນຈັ່ງໃດກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.